ວິທີກວດສອບວ່າເປັນຄຳສອນຂອງພະຜູ້ມີພະພາກຫຼືບໍ່? ຂໍນອບໄຫວ້ແດ່ຄຸນພະຜູ້ມີພະພາກເຈົ້າ ອັນເປັນສາສະດາເອກຂອງເທວະດາ, ພົມ, ມະນຸດ, ມານ ແລະ ສັດ. ມື້ນີ້ຈະມາບັນຍາຍຫົວຂໍ້ທຳທີ່ມີຊື່ວ່າ ວິທີກວດສອບວ່າເປັນຄຳສອນຂອງພະຜູ້ມີພະພາກຫຼືບໍ່? ພິກຂຸທັງຫຼາຍ, ຖ້າພິກຂຸໃນທຳວິໄນນີ້ຈະຍ່ອມກ່າວຢ່າງນີ້ວ່າ, ຂ້າພະເຈົ້າຟັງມາແລ້ວ, ໄດ້ຮັບມາແລ້ວສະເພາະພະພັກພະຜູ້ມີພະພາກເຈົ້າວ່າ, ນີ້ເປັນທຳ, ນີ້ເປັນວິໄນ, ນີ້ເປັນຄຳສອນຂອງພະສາສະດາດັ່ງນີ້. ພວກເຈົ້າຢ່າຟ້າວຮັບຮອງ, ຢ່າຟ້າວຄັດຄ້ານ, ຈົ່ງກຳນົດເນື້ອຄວາມນັ້ນໃຫ້ດີ, ແລ້ວນຳໄປສອບສວນໃນສູດ, ນຳໄປທຽບຄຽງໃນວິໄນ. ຖ້າບໍ່ເຂົ້າກັນ, ທຽບຄຽງກັນບໍ່ໄດ້, ຈົ່ງແນ່ໃຈວ່ານັ້ນບໍ່ແມ່ນຄຳສອນຂອງພະຜູ້ມີພະພາກແທ້ແນ່ນອນ. ພິກຂຸຮູບນັ້ນຈື່ຈຳມາຜິດ. ພວກເຈົ້າຈົ່ງປະຖິ້ມຄຳເຫຼົ່ານັ້ນເສຍ. ຖ້າເຂົ້າກັນໄດ້, ຖ້າທຽບຄຽງກັນໄດ້, ຈົ່ງແນ່ໃຈວ່ານັ້ນເປັນຄຳສອນຂອງພະຜູ້ມີພະພາກແທ້ແນ່ນອນ. ພິກຂຸຮູບນັ້ນຈື່ຈຳມາຢ່າງດີແລ້ວ. ພວກເຈົ້າຈົ່ງຮັບເອົາໄວ້. ຕລັດທີ່ອານັນທະເຈດີ ໂພຄະນະຄອນ ມະຫາປະລິນິບພານສູດ.